ປີ 1999 ເຖິງປັດຈຸບັນ, ກົມກົງໄດ້ຖືກຍົກຍ້າຍມາຢູ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ທີ່ເປີດງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງເປັນເຈົ້າພາບ, ມີທັງໝົດ 36 ສະຫາຍ, ຍິງຫ້າສະຫາຍ, ລູກບິນສີ່ສະຫາຍ, ມີວິຊາ ລາຍການໂດດຈ້ອງໃນມື້ນີ້ແບ່ງອອກເປັນຫ້າຮອບ. ຮອບທີໜຶ່ງ ມີສາມສະຫາຍໂດດໃນລະດັບຄວາມສູງ ຄົນຫຼາຍແທ້ຫຼາຍວ່າ ມາເບິ່ງການເປີດງານມະຫະກຳກິລາແຫ່ງຊາດ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ ຜູ້ນຳເອົາທຸງຊາດລົງມາ. ສະຫາຍວາທີລົງມາ. ສະຫາຍວາທີ ຕິກ ສຸລິນທອງ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ຜູ້ນຳເອົາຄຳຂວັນງານມະຫະກຳກິລາແຫ່ງຊາດຄັ້ງທີ 11 ລົງມາ. ໂອ້ ສົ່ງໄປໄກແທ້ ສົ່ງອີແຮງແທ້. ໂອ້ ສຸດແລ້ວເນາະ ສຸດແລ້ວ. ບໍ່ແລ້ວ ມັນກິນໂຄ້ງເດ້ ກັບກາຍ ໂອ້ ໂຄ້ງເນາະ ຮະ ໂຄ້ງເນາະ ມັນຍັງກິນໂຄ້ງຢູ່ ມາອີກແລ້ວນີ້. ໂອ້ ສົ່ງຄືລົງໄວແທ້. ໃນຮອບທີສອງ ມີຫ້ານາງສາວ ໃນລະດັບຄວາມສູງ 2,000 ແມັດ ປະກອບຂຶ້ນຂິວ ໂດຍເປັນຮູບແຖວລຽງກັນ ປະກອບມີ ສະຫາຍຮ້ອຍຕີ ນາງຮັ່ງມະນີ ອິນທະພັນ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ. ສະຫາຍວາທີ ປຸກກີ້ ໄຊຍະແສງ ຖິ່ນກຳເນີດເມືອງໂພນໂຮງ ແຂວງວຽງຈັນ. ສະຫາຍວາທີ ນາງຄຳແພງ ຂັນຕິສຸກ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ. ສະຫາຍວາທີ ນາງໄອ້ ແກ້ວມະນີທອງ ຖິ່ນກຳເນີດເມືອງວຽງໄຊ ແຂວງຫົວພັນ. ສະຫາຍວາທີ ນາງພອນມະນີ ແສງສຸລິໄຊ ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ. ໂອ້ ຄັກໆ ຮອບທີສີ່ ປະກອບມີຫົກສະຫາຍ, ຍິງສອງສະຫາຍ, ຊາຍສີ່ສະຫາຍ, ໂດດໃນລະດັບຄວາມສູງ 2,000 ແມັດ ເປັນແຖວທຸງຫາງ ປະກອບມີ ສະຫາຍຮ້ອຍເອກ ນວນສີ ທິບມີໄຊ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ສະຫາຍວາທີ ນາງຈິດຕະວັນ ສາຍສະພາ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ສະຫາຍວາທີ ນາງພອນສີດາ ປັນຍາຕີ ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ. ສະຫາຍຮ້ອຍຕີ ນາງນຸນຄານ ທະນະພົງ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ວາທີ ນາງສຸພາພອນ ອິ ສະຫາກ່າວເອີ້ນແດນກຸຫຼາບບາງສັນ. ຍິນດີຕ້ອນຮັບຄະນະນັກກິລາຈາກແຂວງບໍ່ແກ້ວ ຖືທຸງໂດຍທ້າວ ອຳໄພພອນ. ແຂວງບໍ່ແກ້ວມີຄຳຂວັນປະຈຳແຂວງວ່າ ເຊີນທ່ຽວບໍ່ແກ້ວ ມະນີລ້ຳຄ່າ ຊົມປ່າດອກງິ້ວບານ ເທດສະການບັນດາເຜົ່າ ເມືອງເກົ່າສຸວັນນະຄົງຄຳ. ຍິນດີຕ້ອນຮັບຄະນະນັກກິລາຈາກແຂວງຜົ້ງສາລີ ຖືທຸງໂດຍທ້າວ ບຸນເທດ ວັນນະວົງ ເຄີຍໄດ້ເຂົ້າຮ່ວມ. ຍິນດີຕ້ອນຮັບຄະນະນັກກິລາຈາກແຂວງວຽງຈັນ ຖືທຸງໂດຍທ້າວ ກຸມານ ສຸທຳມະວົງ ນັກກິລາເປຕັງ ເຈົ້າຂອງໜຶ່ງຫຼຽນຄຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ນຳພາໂດຍທ່ານ ຈັນສົມ ແກ້ວມະນີວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງວຽງຈັນ ຫົວໜ້າຄະນະນັກກິລາ. ແຂວງວຽງຈັນໄດ້ສົ່ງຄະນະນຳ, ຜູ້ຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 240 ທ່ານ, ເຂົ້າຮ່ວມແຂ່ງຂັນ 14 ປະເພດກິລາ. ແຂວງວຽງຈັນມີຄຳຂວັນປະຈຳແຂວງວ່າ ເມືອງເກົ່າໄຫໜາມ ລືນາມອ່າງນ້ຳພາວເມືອງ ຄົນເຮືອງຄຳເງິນ ດື່ມດ່ຳທຳມະຊາດ ປະຊາລາດສາມັກຄີ. ຍິນດີຕ້ອນຮັບຄະນະນັກກິລາຈາກແຂວງອັດຕະປື ຖືກນຳໂດຍ ນາງ ຕ້ອຍລາຕີ ວົງພະຈັນ ນັກກິລາໝາກແລ່ ເຈົ້າຂອງໜຶ່ງຫຼຽນຄຳກິລາແຫ່ງຊາດຄັ້ງທີ 10 ຢູ່ແຂວງອຸດົມໄຊ. ນຳພາໂດຍ ທ່ານ ພົງສະຫວັນ ຄຳສົງກາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງອັດຕະປື ຫົວໜ້າຄະນະນັກກິລາ. ແຂວງອັດຕະປືໄດ້ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມ. ຍິນດີຕ້ອນຮັບຄະນະນັກກິລາຈາກແຂວງອຸດົມໄຊ ຖືກນຳໂດຍ ນາງ ແສງດາວັນ ດວງປັນຍາ ນັກກິລາປິງປອງ ເຈົ້າຂອງໜຶ່ງຫຼຽນຄຳກິລາແຫ່ງຊາດຄັ້ງທີ 6, ສາມຫຼຽນທອງກິລາແຫ່ງຊາດຄັ້ງທີ 7, ໜຶ່ງຫຼຽນຄຳ ແລະ ສອງຫຼຽນທອງກິລາແຫ່ງຊາດຄັ້ງທີ 8, ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງກິລາແຫ່ງຊາດຄັ້ງທີ 9, ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ. 18 ທ່ານ ເຂົ້າຮ່ວມແຂ່ງຂັນເກົ້າປະເພດກິລາ. ແຂວງອຸດົມໄຊມີຄຳຂວັນປະຈຳແຂວງວ່າ ທ່ຽວອຸດົມໄຊ ໄປຊົມທຳມະຊາດ, ນ້ຳຕົກຕາດຫົວນ້ຳກັ່ນ, ຊົມວັດທະນະທຳຊົນເຜົ່າ, ໄຫວ້ພະເຈົ້າສິງຄຳ, ດື່ມນ້ຳຊາພັນປີ, ຂີ່ເຮືອທ່ອງທ່ຽວຊົມທຳມະຊາດແຄມຂອງ. ຍິນດີຕ້ອນຮັບຄະນະນັກກິລາຈາກແຂວງຫົວພັນ ຖືກນຳໂດຍນາງ ນາວີບົວ ນັກກິລາໝາກຂ່າງ ເຈົ້າຂອງໜຶ່ງຫຼຽນຄຳກິລາແຫ່ງຊາດຄັ້ງທີ 10 ຄືແຂວງອຸດົມໄຊ. ນຳພາໂດຍທ່ານ ສົມເພັດ ອິນທະສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຫົວໜ້າຄະນະນຳນັກກິລາ. ແຂວງຫົວພັນໄດ້ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 128 ທ່ານ ເຂົ້າຮ່ວມແຂ່ງຂັນ 10 ປະ ຍິນດີຕ້ອນຮັບຄະນະນັກກິລາຈາກແຂວງຫຼວງນ້ຳທາ ຖືກນຳໂດຍທ້າວ ຈົງຄືເລົ່າ ນັກກິລາໜ້າເກັກ ເຈົ້າຂອງສອງຫຼຽນຄຳກິລາແຫ່ງຊາດຄັ້ງ ຫົວໜ້າຄະນະນັກກິລາ. ແຂວງຫຼວງນ້ຳທາໄດ້ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 149 ທ່ານ ເຂົ້າຮ່ວມແຂ່ງຂັນ. ແຂວງຫຼວງນ້ຳທາ ຕຳນານເກົ່າເມືອງຫຼວງຫົວທ່າ ລືຊາບັນຮົບປົດປ່ອຍປະຫວັດສາດ ປ່າສະຫງວນແຫ່ງຊາດນ້ຳທາ ເຂດພັດທະນາບໍ່ເຕັນ ເສັ້ນທາງເຊື່ອມພາກພື້ນ. ຍິນດີຕ້ອນຮັບຄະນະນັກກິລາຈາກແຂວງຊຽງຂວາງເຈົ້າພາບ ຖືກນຳໂດຍທ້າວ ພອນສະຫວັນ ນັນທະວົງ ນັກກິລາເທຄວັນໂດ ເຈົ້າຂອງໜຶ່ງຫຼຽນເງິນກິລາແຫ່ງຊາດຄັ້ງທີ 9 ແລະ ໜຶ່ງຫຼຽນເງິນກິລາແຫ່ງຊາດຄັ້ງທີ 10. ນຳພາໂດຍທ່ານ ທອງຜິວ ສີປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາ, ຫົວໜ້າຄະນະນັກກິລາ. ແຂວງຊຽງຂວາງໄດ້ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 576 ທ່ານ ເຂົ້າຮ່ວມແຂ່ງຂັນ 25 ປະເພດກິລາ. ທີ່ລືນາມ ສາວງາມເມືອງຄວນ ເຊີນຊວນທ່ຽວຊົມ ແຂວງວີລະຊົນ ຄົນອາດຫານ ຕຳນານຄົນເຈືອງ ເລື່ອງລືນົກນາງແອ່ນ ດິນແດນເຖົ້າໄກ່ນ້ອຍ. ຕິດຕາມມາດ້ວຍນົກແອ່ນສີ່ຕົວ ເຊິ່ງໄດ້ກາຍມາເປັນສັດນຳໂຊກໃຫ້ແກ່ງານກິລາທີ່ນຳເອົາຄວາມສຸກໂຊກດີມາໃຫ້ງານຂອງພວກເຮົາ. ຍິນດີຕ້ອນຮັບກ້ອນກຳລັງປອດຄວັນຢາສູບ ເພື່ອໃຫ້ງານມະຫະກຳກິລາຄັ້ງນີ້ປອດຄວັນຢາສູບ. ຂໍຮຽກຮ້ອງມາຍັງທ່ານຜູ້ຊົມ ແລະ ແຂກທີ່ມີກຽດທຸກທ່ານ ຈົ່ງພ້ອມກັນປອດກອງຢາ ແລະ ຫ້າມນຳຢາສູບໄຟຟ້າກ່ອນຈະເຂົ້າມາໃນງານຄັ້ງນີ້ ແມ່ນເພື່ອປົກປ້ອງຕົນເອງ ແລະ ຄົນອ້ອມຂ້າງຈາກຄວັນຢາສູບ. ການສູບຢາຊະຊາຍ ຫຼື ສູບຢາໃນສະຖານທີ່ຫ້າມສູບຢາ ລວມທັງຢາສູບໄຟຟ້າ ແມ່ນເປັນການລະເມີດຕໍ່ກົດໝາຍວ່າດ້ວຍການຄວບຄຸມຢາສູບ. ເລກທີ່ສະໜາມເຂົ້າມານີ້ ແມ່ນກ້ອນກຳລັງປອດຄວັນຢາສູບ ເຊິ່ງປະກອບດ້ວຍຈຳນວນຄົນທັງໝົດ 100 ຄົນ ເປັນຕົວແທນໃຫ້ແກ່ຂະບວນການສະໜັບສະໜູນການມະຫະກຳກິລາແຫ່ງຊາດຄັ້ງທີ 11 ປອດຄວັນຢາສູບ ແລະ ປອດເຄື່ອງດື່ມທີ່ມີທາດເຫຼົ້າ ນຳພາໂດຍ ທ້າວກະທິ ແລະ ນາງນ້ຳຫວານ ເຊິ່ງເປັນຕຸກກະຕາປອດຄວັນຢາສູບ ກໍໄດ້ເຂົ້າຮ່ວມຂະບວນສວນສະໜາມໃນຄັ້ງນີ້ດ້ວຍ. ຍິນດີຕ້ອນຮັບສູ່ການແຂ່ງຂັນກິລາແຫ່ງຊາດຄັ້ງທີ 11 ປອດຄວັນຢາສູບ. ຊົມເຊີຍການແຂ່ງຂັນກິລາແຫ່ງຊາດຄັ້ງທີ 11 ປອດຄວັນຢາສູບ ປົກປ້ອງຕົນເອງຈາກການໄດ້ຮັບຄວັນຢາສູບຈາກຄົນອື່ນ. ຍິນດີຕ້ອນຮັບກ້ອນກຳລັງຕ້ານສານຕ້ອງຫ້າມໃນກິລາ ເພື່ອເຮັດໃຫ້ງານມະຫະກຳກິລາຄັ້ງນີ້ເປັນກິລາທີ່ປອດໃສ ປາສະຈາກການໃຊ້ສານຕ້ອງຫ້າມທຸກຮູບແບບ, ພ້ອມທັງເປັນການຕ້ານການໃຊ້ສານຕ້ອງຫ້າມ ເປັນຕົ້ນສານກະຕຸ້ນ. ກ້ອນກຳລັງຕ້ານສານຕ້ອງຫ້າມປະກອບດ້ວຍຈຳນວນຄົນທັງໝົດ 70 ຄົນ ເປັນຕົວແທນໃຫ້ແກ່ນັກກິລາທັງໝົດທີ່ຕ້ານສານຕ້ອງຫ້າມໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ໃຫ້ປອດສານຕ້ອງຫ້າມທຸກຮູບແບບ. ຕິດຕາມມາດ້ວຍກ້ອນມໍລະດົກໂລກໄຫຫີນ. ມໍລະດົກໂລກໄຫຫີນໄດ້ເປັນມິ້ງຂວັນຂອງຊາວຊຽງຂວາງ ທີ່ມີຊື່ສຽງໂດ່ງດັງໄປທົ່ວໂລກ ອັນໄດ້ສ້າງຄວາມສົນໃຈໃຫ້ແກ່ຜູ້ຄົນໃນທົ່ວໂລກ. ທັງນີ້ກໍຍ້ອນວ່າ ໄຫຫີນເປັນວັດຖຸບູຮານທີ່ແອບແຝງໄປດ້ວຍຄວາມລຶກລັບ ແລະ ຕິດພັນກັບປະຫວັດສາດຂອງຊົນເຜົ່າບູຮານ ເຊິ່ງເຄີຍດຳລົງຊີວິດຢູ່ໃນແຜ່ນດິນແຫ່ງນີ້ ມາແຕ່ດຶກດຳບັນ ຫຼື ຫຼາຍສະຕະວັດກ່ອນທີ່ຊົນເຜົ່າບວນຈະອົບພະຍົບມາຢູ່ໃນດິນແດນແຫ່ງນີ້. ອີງຕາມການຄົ້ນຄວ້າ ແມ່ນຊາວຊຽງຂວາງ ວິລະຊົນ ຄົນເກັ່ງກ້າ ທານການໄຊ ກໍໄດ້ກາຍເປັນຈິງທີ່ອົງການຢູເນສໂກ ກໍໄດ້ມອບໃບຍັບ